ແມ່ນບໍ່ ອັນຕູ້ພໍ່ເນາະ? ອໍ ທາງອ້າຍເພິ່ນເປັນຊ່າງທາງນີ້ບາດນີ້ພີ່ນ້ອງເອີຍເນາະ ທາງພໍ່ນ້ອງຫຼ້ານ້ອຍເພິ່ນເນາະ. ສະບາຍດີເດີ ທາງ ສະບາຍດີ. ຈັກຄົນເກາະຊ່າງ? ນີ້ແຫຼະ ສາມຄົນນີ້. ໂອ້ ບັກຫຼ້າ ສະບາຍດີເນາະ ອັນທາງລູກຂອງອາລຽກເພິ່ນເນາະ. ສະບາຍດີປ້າລຸງເດ້ຫຳ. ສະບາຍດີປ້າ. ເນາະ ອັນເຈົ້າຊື່ຫຍັງເກາະ? ຮະ? ຊື່ຫຍັງ? ເຈົ້າຊື່ຫຍັງ? ຢູ່ຕອນນີ້ພີ່ນ້ອງເອີຍ. ໂອ້ ພີ່ນ້ອງເນາະ ຫຼາຍຄູ່ຫຼາຍຄົນວ່າຢາກໃຫ້ທາງພໍ່ນ້ອງຫຼ້ານ້ອຍນີ້ໄປເຮັດອັນເຮືອນນ້ອງນ້ຳອີກວ່າຊັ້ນເນາະ. ຊິທັນຢູ່ບໍ່ບາດນີ້? ຈັກ ໂຕນີ້ມັນກໍໃຊ້ເວລາປະມານຈັກມື້ ອັນອ້າຍວ່າ? ນີ້ ອັນ ໝ່ອງທິດໜຶ່ງ. ອໍ ອາທິດໜຶ່ງແລ້ວ. ອັນນີ້ບໍ່ ເບິ່ງຫັ້ນ ເບິ່ງມັນເປັນນີ້ໃດຕາເຈົ້າ? ໂອ້ ຕາແບບອັນ ຕາແດງ. ໂດຍ. ເຈັບບໍ່ ເປັນນີ້ໃດ? ບໍ່ ບໍ່ໄດ້ເຈັບ. ແຕ່ວ່າມັນແດງ. ໂດຍ. ອ່ະເນາະ ເປີດພາບມາພົບພໍ້ກັບສຽງຈັກກະຈັ່ນເລໄລພີ່ນ້ອງເອີຍ ຮ້ອງໄຫ້ຕາມຕົ້ນໄມ້ເນາະ. ໂອ້ຍ ພີ່ນ້ອງເອີຍ ສຽງຍົວໆ ນີ້ກະບົ່ງບອກເຖິງຄວາມ ຄົງຄວາມຍັງເປັນທຳມະຊາດພີ່ນ້ອງເອີຍເນາະ. ບ້ານເມືອງມີແມງຈັກກະຈັ່ນ ກະບົ່ງບອກເຖິງຄວາມອຸດົມສົມບູນຍັງມີຢູ່ພີ່ນ້ອງເອີຍເນາະ. ບ້ານເມືອງເຮົາຍັງຫຼາຍຢູ່ເດີ ຈັກກະຈັ່ນເລໄລ ໄຫ້ຕາມຕົ້ນໄມ້ພີ່ນ້ອງເອີຍ. ໂທ້ ເນາະ ເອົາເນາະ ທາງໄມ້ທາງຕອກ ກຳລັງຊິສ້າງໝ່ອງປົດທຸກໃຫ້ທາງຄອບຄົວຂອງນ້ອງນາງນ້ອຍພີ່ນ້ອງເອີຍເນາະ. ຊ່າງກໍເປັນຊ່າງຜູ້ໃຈດີ ພໍ່ນ້ອງຫຼ້ານ້ອຍເພິ່ນພີ່ນ້ອງເອີຍເນາະ. ພາລູກເຂີຍລາວມາເຮັດ ລອງເບິ່ງພີ່ນ້ອງວ່າສີໄມ້ລາຍມືຊິຜ່ານບໍ່ ຫຼືວ່າຈັ່ງໃດເນາະ. ຫາກະຮ່ວມງານກັນຄັ້ງແລກ ເປັນງານບ້ານຂອງນ້ອງນາງນ້ອຍເພິ່ນເດີພີ່ນ້ອງເດີເນາະ. ເອົາຫ້ອງນ້ຳກ່ອນພີ່ນ້ອງເອີຍ. ເຫັນພໍ່ແມ່ລາວເຂົ້າຫ້ອງນ້ຳຍາກ ຢູ່ຍາກ ເຂົ້າລຳບາກວ່າຊັ້ນຊະເນາະ. ກະ ໂອ້ຍ ຂອບບຸນຂອບຄຸນຄືເກົ່າ ອັນນີ້ກໍໄດ້ພີ່ນ້ອງ ທາງຜູ້ໃຫຍ່ໃຈດີໃຈບຸນເນາະ ຊົດຊ່ວຍສົມທົບຫ້ອງນ້ຳໃຫ້ ຈັ່ງຊິໄດ້ເຂົ້າສະດວກສະບາຍວ່າຊັ້ນຊະພີ່ນ້ອງເອີຍເນາະ. ເອົາໃຫ້ທາງບໍ່ບຸນເພິ່ນມອບໄມ້ມອບຕອກສຳເລັດກ່ອນເນາະ. ທາງບ່າວຈັນກໍຊິເຂົ້າໄປເບິ່ງການຕັ້ງເສົາເທຄານ ເຮັດຫ້ອງນ້ຳເນາະ ວ່າຊິມາດຖານສ່ຳໃດເນາະ ເຈີອຸປະສັກຫຍັງແດ່ໃນການເຮັດເນາະ. ອ່ະ ເຂົ້າໄປທັກໄປຖາມໄປທ້ວງເບິ່ງນຳກັນອີກຮອບໜຶ່ງພີ່ນ້ອງເອີຍ. ໂທ້ ເນາະ ບໍ່ກ້າຮອດປິດລົດພີ່ນ້ອງເອີຍ ຮ້ອນຄັກຮ້ອນແນ່ເນາະ. ເອົາ ມື້ນີ້ພາພີ່ພານ້ອງແວະວຽນເຂົ້າມາອັບເດດຫ້ອງນ້ຳນ້ອງນາງນ້ອຍເພິ່ນສາກ່ອນພີ່ນ້ອງເອີຍເນາະ. ເມື່ອກີ້ນີ້ກໍເປັນພວກຂົນສົ່ງໄມ້ເນາະ ທາງບ່າວບຸນສາລະວັນເພິ່ນເອົາໄມ້ 48 ແລ້ວກໍໄມ້ແປ້ນລົມມາມອບໃຫ້ທາງຊ່າງເພິ່ນ ເພື່ອບໍ່ເປັນການເສຍເວລາໃນການລໍຖ້າວ່າຊັ້ນຊະພີ່ນ້ອງເອີຍເນາະ. ໂທ້ ເອົາ ກ່ອນອື່ນກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເຈີກັນອີກຄືເກົ່າພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກໍ ໂອ້ຍ ບົ່ງເບື່ອແລ້ວວ່າຊັ້ນພີ່ນ້ອງເອີຍ ເຫັນແຕ່ພວກເຮົາປັກຈົມຢູ່ແຕ່ໝູ່ບ້ານເດີມໆ ພີ່ນ້ອງເອີຍ. ມີຄອມເມັນໜຶ່ງເພິ່ນຄອມເມັນມາວ່າ ພາກັນໝົກໝຸ່ນຢູ່ແຕ່ກັບຜູ້ແສກຜູ້ສາວຫຼາຍເກີນໄປເນາະ. ຢາກເຫັນໝູ່ບ້ານໃໝ່ໆ ຢາກເຫັນຄອບຄົວທີ່ທຸກຍາກກວ່ານີ້ວ່າຊັ້ນພີ່ນ້ອງເອີຍເນາະ. ເຮັດຈັ່ງໃດຊະພີ່ນ້ອງເອີຍເນາະ ອົດລັບອົດລໍ ອົດເບິ່ງສາກ່ອນພີ່ນ້ອງເອີຍເນາະ. ເພາະວ່າທາງບ່າວບຸນສາລະວັນເພິ່ນເນາະ ມີສະພານບຸນເນາະ ສົມທົບເຮັດຫ້ອງນ້ຳໃຫ້ນ້ອງຫຼ້ານ້ອຍນີ້ພີ່ນ້ອງເອີຍເນາະ. ແລ້ວກະທາງຄອບຄົວຂອງ ພໍ່ຕູ້ແຂ້ວບອງ ພີ່ນ້ອງເອີຍເນາະ. ທາງພວກເຮົາກະລະດົມກັນເຮັດສ້າງໃຫ້ລາວຢູ່ເນາະ ມັນກະຢູ່ໃກ້ຕິດແທດກັນ ກະຖ່າຍທຳປະປົນກັນໄປເນາະ. ທາງນ້ອງຫຼ້ານ້ອຍ ນ້ອງນ້ຳ ນ້ອງຈັນເພັນ ພີ່ນ້ອງເອີຍເນາະ ແນ່ວ່າຊັ້ນຊະ. ເອົາ ມື້ນີ້ກະພີ່ນ້ອງເອີຍເນາະ ຕັດພາບມາເບິ່ງມາຊົມຊ່າງທີມງານໃໝ່ ພີ່ນ້ອງເອີຍ ມື້ນີ້ເນາະ. ຜົນງານຈາກພໍ່ນ້ອງຫຼ້ານ້ອຍເພິ່ນເນາະ ຫ້ວຍ ເພິ່ນເຮັດໝ່ອງເກົ່າຂອງນ້ອງເພິ່ນ ແຕ່ວ່າໂຖ ໝ່ອງເກັບເນາະ ໝ່ອງເກັບນ້ຳເກັບໃນນີ້ຢູ່ໜ້າ ຊິແມ່ນປິ່ນມາທາງໜ້າບໍ່ນີ້ ເບີດມາພີ້ບໍ່ນີ້ ພີ່ນ້ອງເນາະ ພີ່ນ້ອງ. ເບີດມາທາງໜ້າກໍບໍ່ເປັນຫຍັງເນາະ ແຕ່ວ່າເຮົາຂໍແຕ່ວ່າເຮົາເຮັດໂຕນີ້ໃຫ້ແຂງແຮງ ມັນກະຢຽບຜ່ານໄດ້ຢູ່ວ່າຊັ້ນຊະ. ມີແຕ່ລະມັດລະວັງແຕ່ມັນສະຫຼຸປຸໂປະລົງພຸ້ນແຫຼະ ພີ່ນ້ອງເອີຍເນາະ ແມ່ນບໍ່ ອັນຕູ້ພໍ່ເນາະ. ອໍ ທາງອ້າຍເພິ່ນເປັນຊ່າງທາງນີ້ບາດນີ້ ພີ່ນ້ອງເອີຍເນາະ ທາງພໍ່ນ້ອງຫຼ້ານ້ອຍເພິ່ນເນາະ. ສະບາຍດີເດີ ສະບາຍດີ. ຈັກຄົນເກາະຊ່າງ? ນີ້ແຫຼະ ສາມຄົນນີ້. ໂອ້ ບັກຫຼ້າ ສະບາຍດີເນາະ ອັນທາງລູກຂອງອາລຽກເພິ່ນເນາະ. ສະບາຍດີປ້າລຸງເດ້ຫຳ. ສະບາຍດີປ້າ. ເນາະ ອັນເຈົ້າຊື່ຫຍັງເກາະ? ຮະ? ຊື່ຫຍັງ ເຈົ້າຊື່ຫຍັງ? ແຫຼະ ຮະ? ຊື່ຕາແບວ. ຕາແບວ. ໂອ້ ຊື່ເປັນຕາຮັກຕາແພງແທ້ພີ່ນ້ອງ ຊື່ຕາແບວເນາະ. ນົກຕາແວວບໍ່? ນົກຕາແວວ. ຕາແບວລູກອາລຽກ. ລູກອາລຽກ. ອັນຜູ້ນີ້ເດ້ຊັ້ນ ອັນ ນີ້ຜູ້ເຈົ້າຂອງນະນີ້. ໂອ້ ເຈົ້າຂອງເພິ່ນ. ໂອ້ ອັນນັ້ນເນາະ ອັນນີ້ຜູ້ນີ້ບໍ່? ອັນຜົວນີ້ບໍ່? ໂອ້ ອ້າຍຂອງນ້ອງນາງນ້ອຍເພິ່ນ. ຫາກະເຫັນພີ່ນ້ອງເອີຍ ບໍ່ເຄີຍເຫັນຈັກເທື່ອເນາະ. ສະບາຍດີເດີນ້ອງເດີ. ຫາກະໄດ້ລູກຜູ້ດຽວ. ໂອ້ ຈັກປີແລ້ວເຈົ້າ? 16 ປີ. ເອົາເມຍມາເຮືອນເນາະ ກຳລັງຊິເຮັດອັນຫ້ອງຫໍໃຫ້ກັນຢູ່ ແຕ່ວ່າຍັງບໍ່ແລ້ວເນາະ. ຍັງບໍ່ແລ້ວຢູ່ພີ່ນ້ອງ ຍັງຂາດຫຼາຍຢ່າງຢູ່ເດ້ ຍັງຂາດແນວປູເນາະ. ເອົາຫ້ອງນ້ຳກ່ອນເນາະນ້ອງເນາະ ໝ່ອງແມ່ເຂົ້າສະດວກສະບາຍຊະກ່ອນພີ່ນ້ອງເອີຍເນາະ. ໂອ້ຍ ເອົາ ມື້ນີ້ລະບ່າວ ອັນຊື້ອັນນີ້ຢາຍໃຫ້ທາງອ້າຍຊ່າງເພິ່ນແດ່ ອັນນ້ຳເຢັນໆ ພີ່ນ້ອງເອີຍ ນ້ຳເນາະ. ໂດຍ ຂອບໃຈ ຂອບໃຈ ຂອບໃຈ. ຮ້ອນເນາະ. ໂອ້ຍ ຮ້ອນເຫື່ອໄຫຼໄຄຍ້ອຍພີ່ນ້ອງເອີຍ. ບໍ່ເຮັດບໍ່ແລ້ວເລີຍ. ຕ້ອງຊູເດ້ ຕ້ອງຄຳຖ້າໃຫ້ມັນນັ້ນວ່າ ອັນນີ້ນີ້ແລ້ວແລ້ວນີ້ເນາະ. ຖ້າໃຫ້ມັນບົດນີ້ແລ້ວແລ້ວນີ້ພີ່ນ້ອງເອີຍ. ເອົາອັນວ່າລູກອາລຽກເພິ່ນມາເຮັດນຳເນາະ ພໍໄດ້ມີລາຍໄດ້ແດ່ ໃຫ້ລາວເປັນ ໃຫ້ລາວຮຽນສືບຕໍ່. ໂອ້ ໂດຍ ໂດຍ ດີແລ້ວນີ້ພີ່ນ້ອງເອີຍ. ຫາກະເລີ່ມມື້ນີ້ບໍ່? ຫາກະເລີ່ມ. ຄວາມກວ້າງສ່ຳໃດນີ້ ຄວາມກວ້າງເພິ່ນ? ກວ້າງນະ 2 ແມັດ ຍາວ 2 ແມັດ 5. ເນາະ. ແຕ່ວ່າໂຕນີ້ປິ່ນໄປທາງ ປິ່ນອອກພຸ້ນບໍ່? ປິ່ນໜ້າອອກທາງນອກພຸ້ນບໍ່? ປິ່ນໜ້າທາງນອກ ເບີດອອກພຸ້ນ. ແຕ່ວ່າໝ່ອງເກັບຢູ່ຂ້າງໜ້າເນາະ. ເຮັດນີ້ ເຮັດນີ້ໄດ້ສະບາຍ. ເອົາຢູ່ທາງຫຼັງເນາະ ເອົາຂີ້ລາຍທາງຫຼັງນີ້. ໜ້າທາງຫຼັງນີ້ຫັ້ນ ມັນໄດ້ຂຸດແຫຼະເນາະ ເພິ່ນໄດ້ຂຸດກ່ອນແຫຼະເນາະ. ມັນກໍເລີຍ ຈັກຊິເຮັດແນວໃດ ເພິ່ນເບີດ ກໍເຮັດກະໄດອີກຢູ່ຫັ້ນ ມີແຕ່ປ່ອຍບ່ອນເຂົາຢາກດູດຫັ້ນ ມີແຕ່ເຈາະຮູໝ່ອງດູດຫັ້ນອອກຢູ່ຫັ້ນເນາະ. ກະ ແລ້ວກະເສີມໃຫ້ມັນແຂງແດ່ ຢ້ານວ່າຢຽບໄປຢຽບມາ ຢ້ານມັນສະຫຼຸບລົງໄປ ພໍດີອາບຖັງນ້ຳຕົວເອງ. ແມ່ນ ແມ່ນ. ພໍຊິປິ່ນມາພີ້ ມັນໃກ້ເຮືອນໂພດເນາະ. ໃກ້ໂພດ. ມັນ ເອົາ ກະຖືກ ກົກໄມ້ນັ້ນແຫຼະ. ມັນກະເໝາະແລ້ວ ແຕ່ໂຕນີ້ມັນຊິບໍ່ໄດ້ຮານຊະບໍ່ບາດນີ້ເນາະ. ບໍ່ ອັນຕົ້ນນີ້ ຕັດແຕ່ໂຕນີ້ແຫຼະ ຕັດແຕ່ໂຕນ້ອຍໂຕໜຶ່ງນີ້ເນາະ ພໍດີ ຕັດໝົດ ຢ້ານຖືກສັງກະສີແຫຼະ. ເພາະວ່າມັນຕ້ອງເຮັດຄອນມັນອອກມາເດ້ເນາະ. ຄອນອອກມາພໍດີແຫຼະນີ້ ຄອນອອກມາ. ເອົາ ຄືຊິແລ້ວແຕ່ຕັ້ງເສົາມື້ນີ້ເນາະ. ເທຄານ ເທອັນນີ້ໄວ້ມື້ນີ້ ຄຳວ່າຊິໄດ້ນະ. ເທແລ້ວມື້ນີ້ ເທໄວ້ແຕ່ລີດຕົວນັ້ນແຫຼະ. ບ່ອນເຈາະບ່ອນຕໍ່ຫັ້ນ. ໃຄເທົ່າວ່າໄດ້ອັນຮົ່ມຕົ້ນໝາກອັນລຳໄຍເນາະ. ຖ້າບໍ່ມີຕົ້ນໝາກລຳໄຍນີ້ບໍ່ໄດ້ແລ້ວພີ່ນ້ອງເອີຍ ມື້ນີ້ຮ້ອນຄັກອີ່ຫຼີເດ້. ທັງທີ່ວ່າຕິດອັນຊາຍແດນເນາະ ອັນນີ້ເນາະ ຕິດແດນເນາະ ຕິດແດນຈາກອັນນີ້ອີກ ຂອງອີກເຈົ້າໜຶ່ງທາງນີ້ພີ່ນ້ອງເອີຍ. ມັນກໍພໍດີ ພໍດີສຸດ. ທາງນັ້ນເພິ່ນວ່າແດນໝູ່ເດ້ ດິນໝູ່. ລຳໄຍນີ້ ຮອດໝ່ອງໃດອັນດິນເພິ່ນເນາະ? ນີ້ຄາລຳໄຍນີ້ແຫຼະ. ຄາກົກລຳໄຍນີ້ບໍ່ ດິນລາວນະ? ໂອ້ ຢູ່ພຸ້ນກໍດິນເພິ່ນອີກຫັ້ນເນາະ ເປັນພວກດິນນີ້ຫຍັງຂອງເພິ່ນ. ທາງນີ້ ໄປ ທາງໝູ່ໄປ ທາງທ່ຽວ. ອ້າວ ພີ່ນ້ອງເອີຍ ເອົາ ຢ່າງໜ້ອຍກະເໝາະຢູ່ດອກ ໄປທາງນີ້ກະໄດ້ເນາະ ເຮົາກະຍູ້ເວລາອັນແມ່ເພິ່ນ ເວລານ້ອງເພິ່ນຈູງແມ່ຈູງຫຍັງມາກະຍ່າງເຂົ້າມາທາງນັ້ນເລີຍ ມັນຈັ່ງສະດວກສະບາຍ. ກຳລັງຈັບລະດັບຄວາມທ່ຽງ ຄວາມກວ້າງ ຄວາມຮອມເພິ່ນຢູ່ຕອນນີ້ພີ່ນ້ອງເອີຍ. ໂອ້ ພີ່ນ້ອງເນາະ ຫຼາຍຄູ່ຫຼາຍຄົນວ່າຢາກໃຫ້ທາງພໍ່ນ້ອງຫຼ້ານ້ອຍນີ້ໄປເຮັດອັນເຮືອນນ້ອງນ້ຳອີກວ່າຊັ້ນເນາະ. ຊິທັນຢູ່ບໍ່ບາດນີ້? ຈັກ ໂຕນີ້ມັນກໍໃຊ້ເວລາປະມານຈັກມື້ ອັນອ້າຍວ່າ? ນີ້ ອັນ ໝ່ອງທິດໜຶ່ງ. ອໍ ອາທິດໜຶ່ງແລ້ວເນາະ ເພາະມັນຍາກໂຕ ມີມື້ອື່ນໃຫ້ຊອງນາໃຫ້ມັນແລ້ວ ມື້ຊອງນາ. ວ່າມັນກໍຊິບໍ່ໄດ້ລໍທາງພໍ່ນ້ອງເພິ່ນສາກ່ອນບໍ່ ສະບາຍ. ເທື່ອກໍຊາມນາມື້ອື່ນນີ້. ໃຫ້ກໍ່ນຳມື້ອື່ນເນາະ. ເອົາລອງເບິ່ງ ລອງເບິ່ງຊະພີ່ນ້ອງ ເບິ່ງຕົວຈິງນຳເນາະ ວ່າຟ້າຝົນຊິອຳນວຍບໍ່. ບໍ່ທັນ ບໍ່ທັນແລ້ວ. ອາທິດ ລອງເບິ່ງ ເພາະວ່າຢາກອັນໃຫ້ນ້ອງ ອັນພໍ່ນ້ອງເພິ່ນມີວຽກມີງານແດ່ວ່າຊັ້ນຊະ. ກະລອງເບິ່ງ ຄັນວ່າແລ້ວໄວຢູ່ນີ້ກະຊິໄດ້ຖ້າໃຫ້ ຖ້າທາງເຮັດເຮືອນນ້ອງນ້ຳອີກເນາະ. ເອົາ ພີ່ນ້ອງເອີຍ ບັດງານມາກໍມາພ້ອມກັນກໍລໍເນາະ. ບັດບໍ່ມີກໍບໍ່ມີ ພີ່ນ້ອງເອີຍ. ເອົາມາຖາມທາງນ້ອງເພິ່ນກັບແມ່ກ່ອນ ເພິ່ນ ເພາະວ່າເພິ່ນນັ່ງຢູ່ ຄືນັ່ງຢູ່ມຸງໃນແທ້ບາດນີ້ ພີ່ນ້ອງ ຢູ່ຕ່ຳແທ້ເນາະ. ຂ້ອຍຊິເຂົ້ານຳບໍ່ໄດ້ເດ້ບາດນີ້ ພີ່ນ້ອງເອີຍ. ໂອ້ຍ ພາກັນນັ່ງຊົນຢູ່ ມັນເຢັນເນາະ ຢູ່ພີ້ເນາະ. ເອົາ ສະບາຍດີເດີທາງນີ້ເດີ. ສະບາຍດີລູກເອີຍ. ເອົາຫຍັງສູ່ອັນຊ່າງເພິ່ນກິນມື້ນີ້ແມ່? ນີ້ ຈັກເອົາຫຍັງກິນລະລູກເອີຍ ເຂົ້າລະກໍຍັງໝົດລະເຂົ້າຫັ້ນ. ແລ້ວກັນບາດນີ້ ກິນຫຍັງ ເບິ່ງລູກອັນນີ້ໄປຫາໜໍ່ໄມ້ໜໍ່ໝໍກໍບໍ່ເປັນ ເຈັບຕາລູກໃຜຂ້ອຍນີ້ ເບິ່ງຕາມັນແດງ. ຕາເປັນຫຍັງກໍ ຕາເປັນຫຍັງອັນນ່າສາວ? ເປັນໄອ. ເປັນໄອຈົນແດງຕາເລີຍ. ອັນນີ້ບໍ່ ເບິ່ງຫັ້ນ ເບິ່ງ ມັນເປັນນີ້ໃດຕາເຈົ້າ? ໂອ້ ຕາແບບອັນ ຕາແດງ. ໂດຍ. ເຈັບບໍ່ ເປັນນີ້ໃດ? ບໍ່ ບໍ່ໄດ້ເຈັບ. ແຕ່ວ່າມັນແດງ. ໂດຍ. ອໍ ມັນແດງຊື່ໆ ເປັນໄອ ມັນເປັນແດງ. ໂອ້ ໄອແລ້ວມັນກະແທກຂຶ້ນ ມັນຂຶ້ນຕາເນາະ. ໂດຍ. ກິນ ຄືກິນຢາເດີ ສະບາຍນີ້ພີ່ນ້ອງເອີຍ. ອັນນີ້ລູກສາວເນາະ. ໂດຍ. ເອົາ ອັນນີ້ໄດ້ໄວ້ຢາຍອັນສູ່ນ້ອງໆກິນເດີ. ເນາະ ຊື່ນີ້ໃດກໍໝໍນ້ອຍເພິ່ນ? ຊື່ນາງລາຕີ. ນາງລາຕີເນາະ. ເປັນຫຍັງເອີຍ ເອົາຫ້ອງນ້ຳຫ້ອງແຄກ່ອນເນາະ ມຸງຊົນມຸງເຊົາກະຈັ່ງຄ່ອຍເປັນຄ່ອຍໄປເນາະ. ໂດຍ. ບາດນີ້ພີ່ນ້ອງເອີຍ ໂອ້ ມັນ ຄ່າຕົ້ນໝາກນັ້ນໃຫຍ່ມານີ້ເນາະ ເດີນຊຸມເຈົ້າເນາະ. ໂດຍ. ມາຫາກົກເສົານີ້ເນາະ. ໂດຍ. ກ່ຽວໄປນີ້ ຢູ່ພີ້ນີ້ແມ່ນດິນໃນນີ້ເນາະ ນີ້ດິນທາງເພິ່ນ. ປົງປູນກໍຄືຊິພໍຢູ່ຕິເນາະ ອັນອ້າຍຊ່າງເພິ່ນ ປູນຈັກສອບກໍ 12 4 6 8 10 ສອບ ພີ່ນ້ອງເອີຍເນາະ. ເປັນໂຖສ້ວມແບບນີ້ເນາະ ນີ້ ໂຖສ້ວມແບບນັ່ງຍໍເອົາ ພີ່ນ້ອງ ນັ່ງ ເພິ່ນເອີ້ນນັ່ງຫຍັງພີ່ນ້ອງ ແບບຕັກລ້າງຄືເກົ່າ ແຕ່ວ່າບໍ່ແມ່ນຊັກໂຄກເນາະ. ເພາະວ່າມັນຊັກໂຄກນະ ມັນຕ້ອງໃຊ້ແທ້ງນ້ຳ ໃຊ້ນ້ຳດັນ ໃຊ້ແຮງດັນ. ກໍຖືວ່າໂອເຄແລ້ວ ສ່ຳນີ້ກໍໄດ້ພີ່ນ້ອງເອີຍເນາະ. ໂທ້ ນີ້ເດ້ແນວກິນນີ້ ໝາກມີ້ນີ້ເດ້ນ້ອງເນາະ. ຫາຕົ້ມໝາກມີ້ນຽນໃສ່ກົບໃສ່ຂຽດເນາະ. ອຶ່ງມີຢູ່ບໍ່ພີ່ນ້ອງ? ອຶ່ງມີບໍ່? ບໍ່ມີອຶ່ງຢູ່ພີ່ເນາະ. ໂອ້ ພີ່ນ້ອງເອີຍ ມີແຕ່ຜູ້ນີ້ແຫຼະຊະເນາະ ເປັນຜູ້ທີ່ວ່າຫາເງິນຫາຄຳແຕ່ລະມື້ນີ້ເນາະນ້ອງເນາະ. ງານແຕ່ລະເທື່ອນີ້ ງານເຮັດງານຫຍັງນ້ອງ ໄປແຕ່ລະມື້ແຕ່ລະວັນ ເຮັດຫຍັງຢູ່? ເຮັດງານກັບຈີນ. ເຮັດຢູ່ໂຮງງານຈີນ. ອັນເຮັດຫຍັງເກາະ? ເຮັດຢາງ. ອໍ ຢາງ. ມື້ໜຶ່ງເທົ່າໃດເພິ່ນໃຫ້? 120,000. ໂອ້ ແຕ່ວ່າມື້ໃດບໍ່ໄດ້ໄປກໍບໍ່ໄດ້ເນາະ. ໂດຍ. ເພິ່ນຈ່າຍໃຫ້ເປັນມື້ບໍ່? ແຕ່ລະມື້ເພິ່ນຄ່ຳມາແລ້ວຈ່າຍໃຫ້ໂລດບໍ່? ເປັນເດືອນ. ໂອ້ ເປັນເດືອນ. ໃນກໍລະນີທີ່ເຈົ້າອອກມາເຮັດແບບນີ້ກໍບໍ່ໄດ້ແລ້ວຢູ່ພຸ້ນເນາະ. ເອົາຢູ່ນີ້ກ່ອນຊັ້ນເນາະ. ເຮັດຊ່ອຍເພິ່ນຊະກ່ອນ. ມື້ໃດມັນວ່າງວຽກວ່າງງານ ແລ້ວຈັ່ງພາກັນໄປເຮັດເນາະ. ເບິ່ງພໍ່ເບິ່ງແມ່ເບິ່ງນ້ອງເດີ ນ້ອງສາວກໍຍັງນ້ອຍຊ້ຳ ພີ່ນ້ອງເອີຍເນາະ. ເພິ່ນເກາະອັນນີ້ອອກມາ ອັນນີ້ຜ້າກະຈາດນີ້ ອັນຈັກແຜ່ນກໍເພິ່ນຊື້ມາໃຫ້? 10 10 ແຜ່ນ ຄືຊິຫຸ້ມຢູ່ມັ້ງເນາະ ຄຳວ່າອັນນີ້ເນາະ ເຮັດເນາະ ຄ່ອຍເຮັດໄປ. ເຈົ້າເຮັດເອງເຈົ້າບໍ່ນີ້ກະ? ເຮັດກັບອ້າຍ. ເປັນໄມ້ອັນນີ້ມັນກໍຢາກມີຮູຮົ່ວແດ່ເດ້ພີ່ນ້ອງເອີຍ ເພາະວ່າໄມ້ມັນຄົດມັນຈົງເນາະ. ແລ້ວສັງກະສີກໍ ໂອ້ຍ ຜ່ອຍແທ້ໄດ໋ພີ່ນ້ອງເອີຍ ຈີກຂວກໆໃຫ້ກວດກະດາດພຸ້ນໄດ໋ນີ້ ຄູ່ມື້ນີ້. ເອົາ ລອງເບິ່ງ. ເອົາຫຍັງເກາະສູ່ເພິ່ນກິນມື້ນີ້ ແນວກິນ? ຕົ້ມໝີ່. ຮະ? ຕົ້ມໝີ່. ຕົ້ມໝີ່. ຊົງຊິມີເຫື່ອມີແຮງຢູ່ດອກຊັ້ນເນາະ ພໍ່ນ້ອງນານ້ອຍເພິ່ນ ເພື່ອເຮັດອັນນີ້ແລ້ວນີ້ ພໍດີຈ່ອຍພໍດີເນາະ ພໍ່ນ້ອງນານ້ອຍເນາະ. ໂອ້ຍ ບໍ່ໄດ້ຊື້ແນວກິນມາຊ້ຳ ວ່າຊັ້ນກໍໄດ້ເນາະ. ເອົາເຖາະ ມາຢ້ຽມລອບໜ້າລອບໃນກ່ອນ ຈັ່ງວ່າກັນ. ນີ້ແຫຼະພີ່ນ້ອງເອີຍ ໂຖຊົງໂຖສ້ວມເພິ່ນກໍຊິຕັ້ງຢູ່ມຸມໃດແຈໃດກໍດຽວລອງເບິ່ງເນາະ. ຄືແນ່ໆນີ້ເອົາອັນນີ້ຢູ່ຂ້າງນີ້ປຶບເນາະ ຊ່ອງລົງຊ່ອງລົມກະວ່າກັນໄປອີກ. ຈັບລະລັບກ່ອນພີ່ນ້ອງເອີຍ ລອບນີ້. ເອີຍ ໂອ້ຍ ສະອອນແຕ່ຕົ້ນໝາກມີ້ລາວນີ້ແຫຼະພີ່ນ້ອງເອີຍເນາະ ງາມອີ່ຫຼີ ເປັນແຕ່ໝາກແຕ່ເຄົ້າເຖິງປາຍ ເພິ່ນເວົ້າອີ່ຫຼີນີ້ພີ່ນ້ອງເອີຍ. ງາມ. ນ້ຳເດ້ຊະ ອັນ ພໍ່ເອົາມາແຕ່ໃສນ້ຳ ເວລາອັນນີ້ຢູ່ນີ້ບໍ່? ໂອ້ ມັນກໍຊິພຽງພໍຢູ່ບໍ່? ມັນ ນ້ຳປະປາ. ໂອ້ ເປີດເອົາຢູ່ນີ້ເນາະ. ເປີດຢູ່ນີ້. ມັນອັນນັ້ນເດ້ພີ່ນ້ອງເອີຍ ກະ ນີ້ກໍໃຊ້ກັອກເດ້ມານີ້. ຕ້ອງເດີນສາຍເຂົ້າມານີ້ເນາະ ພັງເຂົ້າມານີ້. ໃຄຢູ່ເພິ່ນມີນ້ຳປະປາຢູ່ຊະພີ່ນ້ອງ ແຕ່ວ່າກະຊິເສຍເງິນຫຼາຍແດ່ແຫຼະເດືອນນີ້ເນາະ ເພາະວ່າເຮົາເພື່ອໃຊ້ເທໃຊ້ນ້ຳຫຼາຍພໍສົມຄວນຢູ່ແຫຼະພີ່ນ້ອງເອີຍເນາະ. ໄຟຟ້າລາວກໍມີຢູ່ຕິເນາະ ພໍໄດ້ຕັດໄມ້ຕັດຕອກເນາະ. ເອົາເຄື່ອງມືໄຟຟ້າມີຢູ່ບໍ່? ຫຼືວ່າເອົາໃຊ້ມືໃຊ້ຫຍັງຕັດເອົາ? ທັງອັນ ເອົາ ໄຟຟ້າແລະຈັກສະປີດ. ຈັກສະປີດເອົາເນາະ. ໃຄຢູ່ຊະພີ່ນ້ອງ ຟືນໄຟເພິ່ນມີຢູ່ ບໍ່ມີອຸປະສັກຫຍັງເນາະ ໄດ້ຢູ່. ໄວດອກ ຄັນດຽວກ່ອນ ຄັນພາກໍກົບມື້ດຽວ ບໍ່ຮອດມື້ກົບ. ເປັນງານ ເບິ່ງງານ ເບິ່ງງານກໍ່ເພິ່ນກ່ອນລອບນີ້ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນວ່າຢາກໃຫ້ລາວນີ້ເຮັດເຮືອນຂອງນ້ອງນີ້ແຫຼະ ພໍ່ອາເລັກເພິ່ນນີ້ແຫຼະພີ່ນ້ອງເອີຍເນາະ. ຢາກໃຫ້ເຮັດເຮືອນນຳວ່າຊັ້ນ ກະລອງລຸ້ນເບິ່ງເນາະ ພໍ່ນ້ອງນ້ຳ ຄ່ຳຊິຊ່ວງຊິທັນເນາະ. ເອົາ ພີ່ນ້ອງເອີຍ ບໍ່ລົບກວນເພິ່ນຫຼາຍຊະເນາະ. ຄລິບນີ້ກໍມາຍິນດີ ແລະ ດີໃຈນຳນ້ອງນ້ອຍເພິ່ນເນາະ ທີ່ວ່າມີຊ່າງເພິ່ນມາລົງມືເຮັດແລ້ວ ພີ່ນ້ອງເອີຍ. ປະມານອີກອາທິດໜຶ່ງ ຖືວ່າສຳເລັດເນາະ. ໂອ້ໂຕ ສູງຄັກອີ່ຫຼີນີ້ກໍໄດ້ ພີ່ນ້ອງເອີຍ. ສີ່ທ່ອນເກືອບບໍ່ພໍເນາະ. ມີແຕ່ນີ້ແຫຼະ ເຮັດເທຄານ ແລ້ວກໍ ເພາະວ່າມັນຢູ່ສູງຢູ່ແລ້ວອັນນີ້ ພີ່ນ້ອງເອີຍເນາະ. ມັນຢູ່ສູງ ອັນຖັງເກົ່າເພິ່ນຢູ່ໃສຊະເນາະ? ອັນນີ້ຖົມເລີຍບໍ່? ຖັງເກົ່າເພິ່ນນີ້. ອັນໝ່ອງອັນວ່າເພິ່ນເກັບນ້ຳຫັ້ນນະ. ໂອ້ ຢູ່ພີ້. ໂອ້ ຖົມເລີຍນີ້ເນາະ. ໂອ້ ເປັນອັນວ່າເປັນໂພນເລີຍ ພີ່ນ້ອງເອີຍ ໝ່ອງອັນເກົ່າເພິ່ນແຕ່ກີ້. ໂຕ ຖັງນ້ຳໝ່ອງອັນເກັບ ອັນນັ້ນເພິ່ນເປັນທໍ່ເປັນຫຍັງເພິ່ນຫັ້ນນະເນາະ ຢູ່ພີ້ເບິດເລີຍ. ນີ້ຊິທໍ່ໃໝ່ເນາະ. ເອົາ ໂອເຄຊັ້ນເນາະ. ເອົາໄປທາງອື່ນທາງໄກຕໍ່ກ່ອນເດີ ເສີພໍ່ເດີ. ເຈົ້າ ເຈົ້າ. ມື້ໜ້າມື້ໃນຊິແວະມາດິນນຳໃໝ່ອີກເນາະ. ມື້ນີ້ເອົາເຮັດວຽກເຮັດງານຊະ ພີ່ນ້ອງເອີຍເນາະ. ສະບາຍດີເດີເນາະ. ສູ້ໆ ສູ້ໆ ຮ້ອນແລ້ວພີ່ນ້ອງເອີຍເນາະ ເຫື່ອໄຫຼໄຄຍ້ອຍລາວກໍໄດ້. ເອົ້າ ອົບເອົ້າອີ່ຫຼີ. ໂອ້ ບໍ່ໄຫວພີ່ນ້ອງເອີຍ ຮ້ອນເນາະ ຝົນຕົກແລ້ວຮ້ອນຫຼາຍ. ໄປຊະພີ່ນ້ອງ ຫາໝູ່ບ້ານໃໝ່ກັນຕໍ່ ເຮົາກໍໄດ້ເນາະ. ຫຼາຍຄູ່ຫຼາຍຄົນເພິ່ນກໍຢາກເຫັນຄອບຄົວໃໝ່ໆເນາະ ຍັງຫຼາຍຢູ່ເດ້ພີ່ນ້ອງເອີຍ. ແຕ່ກໍເຮົາກໍສັນຫາໃຫ້ເບິ່ງຕາມຄວາມເໝາະສົມນີ້ແຫຼະພີ່ນ້ອງເອີຍເນາະ. ເຮົາຊິຊ່ອຍໄປເບິດ ກໍເຮົາເບິ່ງງົບປະມານ ງົບເບື້ອງຕົ້ນເຮົານຳພີ່ນ້ອງເອີຍເນາະ. ຢິບຍື່ນເບື້ອງຕົ້ນ ແລະ ຄ່ານ້ຳເມືອກນ້ຳມັນ ຄ່າເຂົ້າຕົ້ມເຂົ້າໜົມທີ່ເຮົາເຂົ້າໄປ ເຮົາບໍ່ມີແນວແຈກແນວຈ່າຍ ເຮົາກໍເຂົ້າໄປເລິກບໍ່ໄດ້. ເຮົາກໍວົນວຽນແຕ່ຊ່ວຍເຫຼືອໂຕທີ່ວ່າເພິ່ນຊົດຊ່ວຍມາກ່ອນ ວ່າຊັ້ນຊະພີ່ນ້ອງເອີຍເນາະ. ເຂົ້າໄປກະມັນໃຊ້ງົບປະມານເນາະ. ຊິພະຍາຍາມສັນຫາຄອບຄົວໃໝ່ໆໃຫ້ພີ່ໃຫ້ນ້ອງເບິ່ງຊົມອີກເນາະ. ກະຢ່າພາບົງພາເບື່ອກັນໄດ໋ພີ່ນ້ອງເອີຍເນາະ. ສຳລັບຄລິບນີ້ທາງບ່າວຈັນຂໍຈົບຄລິບພຽງສ່ຳນີ້ກ່ອນຊະເນາະ. ເຈີກັນໃໝ່ອີກຄລິບໜ້າແລ້ວກັນ. ຄລິບນີ້ສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນເນາະ. ເຈີກັນອີກເດີພີ່ນ້ອງເດີ. ໄປເນາະ ຍັງວຽກຍັງເວັນຢູ່ ມື້ນີ້ກະຫາກະບ່າຍ 3 ໂມງຕົງພີ່ນ້ອງເອີຍ. ເອົາ ໄປບຸກທາງອື່ນຕໍ່. ພໍສ່ຳນີ້ກ່ອນພີ່ນ້ອງເອີຍ. ໂອ້ຍ ຮ້ອນ ບໍ່ກ້າຮອດ ປິດລົດເນາະ. ໄປ.